ສະບາຍດີ, ມື້ນີ້ຄູແກ້ວມູນ ມະນີຈັນ ຈະພານັກສຶກສາທຸກຄົນມາເຂົ້າຕໍ່ເນື້ອໃນບົດທີ 2 ຫົວຂໍ້ທີສາມ ສ່ວນປະກອບ ແລະ ຫຼັກການທຳງານຂອງກ້ອງຖ່າຍພາບ, ເຊິ່ງຈະມີເນື້ອໃນລາຍລະອຽດແນວໃດນັ້ນ ໃຫ້ເຮົາມາເລີ່ມກັນເລີຍເນາະ. ເຊິ່ງກ້ອງຖ່າຍພາບທີ່ຂ້າພະເຈົ້າໄດ້ນຳເອົາມາເປັນສື່ການຮຽນການສອນໃນມື້ນີ້ ກໍຈະເປັນຂອງບໍລິສັດແຄນນອນເນາະ ເປັນກ້ອງ DSLR. ສະນັ້ນ ສ່ວນປະກອບຫຼັກໆຂອງກ້ອງຖ່າຍພາບ ໜຶ່ງ ກໍຈະມີໂບດີ້ຂອງມັນເນາະ. ໃນໂບດີ້ຂອງມັນນີ້ຈະປະກອບມີພາກສ່ວນການຈັບຖື ແລະ ຢູ່ໃນໂບດີ້ນີ້ຈະເປັນໂຕທີ່ເກັບສ່ວນປະກອບຍ່ອຍທັງຫຼາຍທີ່ບັນຈຸເຂົ້າໄປໃນນີ້. ສ່ວນປະກອບອັນທີສອງກໍຄືເລັນ. ເລັນນີ້ມີໜ້າທີ່ຮັບແສງພາຍນອກເຂົ້າສູ່ເຊັນເຊີຢູ່ໃນກ້ອງນີ້ເນາະ. ສ່ວນປະກອບອັນທີສາມກໍຄືເຊັນເຊີ. ເຊັນເຊີນີ້ຈະຖືກເກັບໄວ້ໃນໂຕຂອງບອດີ້ນີ້ເນາະ, ຢູ່ໃນນີ້ຈະມີແວ່ນບັງຢູ່. ເຊັນເຊີເຮັດໜ້າທີ່ໃນການຮັບແສງ, ສົ່ງຄ່າແສງຫັ້ນໄປໃຫ້ໜ່ວຍປະມວນຜົນ. ແລະ ກ້ອງມິເຣເລສກັບກ້ອງ DSLR ນີ້ມີຄວາມແຕກຕ່າງກັນ ກໍຄືແວ່ນຂອງມັນຖືກຕັດອອກ ໜຶ່ງ, ສອງມາແມ່ນ ປຣິຊຶມທີ່ສະທ້ອນພາບຢູ່ໃນໄຟເດີນີ້ ເພິ່ນກໍຈະຕັດອອກ. ແລ້ວໃນກ້ອງມິເຣເລສນັ້ນ ການສ່ອງໃນວິວໄຟເດີກໍຈະເປັນການເບິ່ງພາບທີ່ເກີດຈາກເຊັນເຊີ. ຂໍ້ດີຂອງກ້ອງມິເຣເລສກໍຄືເວລາເບິ່ງໃນວິວໄຟເດີແນວໃດ ກົດຖ່າຍອອກມາມັນກໍຈະເປັນແນວນັ້ນ ເພາະວ່າພາບທີ່ສະແດງຂຶ້ນຢູ່ໃນວິວໄຟເດີນີ້ແມ່ນພາບທີ່ເກີດຈາກເຊັນເຊີນີ້ເລີຍ. ສ່ວນປະກອບຕົວທີສີ່ ຈະມີຈໍມໍນິເຕີຢູ່ດ້ານຫຼັງ ເຮັດໜ້າທີ່ສະແດງຜົນ ໂດຍສະເພາະແມ່ນເຮົາສາມາດຖ່າຍໃນໂໝດຂອງຣີວິວ ເຮົາກໍຈະເຫັນພາບຢູ່ໃນຈໍນີ້ເລີຍ ເບິ່ງກ່ຽວກັບການຕັ້ງຄ່າຕ່າງໆໃນການຖ່າຍພາບ. ສ່ວນປະກອບທີຫ້າກໍຄືວິວໄຟເດີເນາະ ຢູ່ສ່ວນເທິງນີ້ເລີຍ. ເມື່ອເຮົາຫຼັບຕາຄັ້ງໜຶ່ງແລ້ວສ່ອງເບິ່ງ ກໍຈະເຫັນພາບປາກົດຢູ່ໃນວິວໄຟເດີນີ້ ເຊິ່ງພາບທີ່ປາກົດຢູ່ໃນວິວໄຟເດີນີ້ ຈະເປັນພາບທີ່ຜ່ານເລັນນີ້ເຂົ້າມາ ສະທ້ອນຜ່ານແວ່ນ ແລ້ວກະສະທ້ອນຜ່ານປຣິຊຶມຢູ່ນີ້ ເຮົາຈະເຫັນພາບຢູ່ໃນວິວໄຟເດີນີ້. ວິວໄຟເດີນີ້ເຮັດໜ້າທີ່ໃນການສະແດງພາບ ເພື່ອເຮັດໃຫ້ເຮົາເຫັນພາບກ່ອນທີ່ເຮົາຈະຖ່າຍ ວ່າພາບທີ່ເຮົາຈະຖ່າຍຫັ້ນມັນໄດ້ແລ້ວບໍ່, ມຸມ ແລະ ອົງສາໃນການຖ່າຍມັນທ່ຽງຕົງແລ້ວບໍ່, ມັນໄດ້ມຸມມອງທີ່ເຮົາຕ້ອງການແລ້ວບໍ່. ເຮົາຈະພຣີວິວເບິ່ງໃນວິວໄຟເດີນີ້ກ່ອນ ແລ້ວຈຶ່ງກົດຖ່າຍ. ແລະ ຢູ່ໃນວິວໄຟເດີນີ້ມັນກະຈະມີສະເກວໃນການປັບໃຫ້ມັນເຂົ້າກັບເລັນຕາເຮົາຫັ້ນນະ. ສ່ວນປະກອບທີຫົກຄື ເມມໂມຣີກາດ. ກ້ອງ DSLR ຈຳເປັນຕ້ອງມີເມມໂມຣີໃນການບັນທຶກພາບເວລາເຮົາຖ່າຍພາບ. ຖ້າເປັນກ້ອງຟິມກໍຈະໃຊ້ຟິມໃນການບັນທຶກພາບ. ເຊິ່ງເມມໂມຣີກາດນີ້ຈະມີຕົວເລກບອກຄວາມໄວໃນການຂຽນ, ຄວາມໄວໃນການອ່ານຢູ່ໃນນີ້. ໃຫ້ເຮົາເລືອກໂຕທີ່ມັນມີຄວາມໄວຫຼາຍກວ່າການຂຽນຂອງກ້ອງ. ອົງປະກອບທີເຈັດກໍຄືແສງແຟລຊ. ຢູ່ໃນກ້ອງ DSLR ຫຼືວ່າກ້ອງມິເຣເລສເນາະ ມັນຈະມີແຟລຊໃນໂຕ, ເຊິ່ງແຟລຊໃນໂຕນີ້ກໍຍັງສາມາດໃຊ້ໄດ້ຢູ່ລະດັບໜຶ່ງ. ມັນຈະຊ່ວຍເຮົາໄດ້ຕອນທີ່ວ່າການຖ່າຍຮູບໃນບໍລິເວນທີ່ມີແສງໜ້ອຍ, ເຮົາສາມາດເປີດແຟລຊໃນໂຕຂອງກ້ອງນີ້ຊ່ວຍໃນການສະທ້ອນແສງໄດ້. ສ່ວນປະກອບທີແປດກໍຄືໄມໂຄຣໂຟນ, ມັນຈະມີໄມໂຄຣໂຟນຢູ່ໃນໂຕ. ເຊິ່ງໄມໃນໂຕນີ້ໃຊ້ຕອນໃດ? ໃຊ້ຕອນທີ່ເຮົາເອົາໄປຖ່າຍວິດີໂອ. ເວລາທີ່ເຮົາຖ່າຍວິດີໂອຫັ້ນ ກໍໝາຍຄວາມວ່າມັນຈະບັນທຶກທັງພາບ ແລະ ສຽງພ້ອມກັນ ແລະ ໄມນີ້ຈະມີໜ້າທີ່ໃນການບັນທຶກສຽງ. ສ່ວນປະກອບທີເກົ້າກໍຄືລຳໂພງ. ແນ່ນອນແລ້ວວ່າເມື່ອມີໄມບັນທຶກສຽງ ມັນກໍຕ້ອງມີລຳໂພງເພື່ອຫຼິ້ນສຽງ. ເຮົາໃຊ້ຕອນທີ່ວ່າຫຼັງຈາກເຮົາຖ່າຍວິດີໂອໄປແລ້ວ ເຮົາຕ້ອງການເພລແບັກເບິ່ງວ່າວິດີໂອເຮົາມີສຽງເຂົ້າບໍ່ ຫຼືວ່າຄຸນນະພາບສຽງປະມານໃດ, ແມ່ນເຮົາກໍສາມາດເປີດວິດີໂອເບິ່ງຢູ່ໃນກ້ອງນີ້ໄດ້ ໂດຍທີ່ມີສຽງຂອງລຳໂພງໃນກ້ອງນີ້. ສ່ວນປະກອບທີ 10 ກໍຄືແບັດເຕີຣີ. ເພິ່ນຈະໃສ່ແບັດເຕີຣີມາທາງດ້ານລ່າງຂອງກ້ອງ ເຊິ່ງໃກ້ກັບຊ່ອງຂອງເມມໂມຣີ. ມັນຈະມີລັອກຢູ່ໃນນີ້ ໃຫ້ເຮົາອັນລັອກນີ້ອອກ ແລ້ວກໍສາມາດເອົາແບັດເຕີຣີອອກມາຊາດ ເພື່ອເພີ່ມໄຟຟ້າເຂົ້າໄປໃນແບັດເຕີຣີນີ້ໄດ້. ສ່ວນປະກອບທີ 11 ກໍຄືໂຄງປະກອບ ແລະ ປຸ່ມຄວບຄຸມ. ຢູ່ໃນກ້ອງ DSLR ຫຼື ກ້ອງມິເຣເລສນີ້ ມັນຈະມີໂຄງປະກອບ ແລະ ປຸ່ມຄວບຄຸມຢູ່ຫຼາຍຢ່າງ ໃຊ້ຕອນທີ່ເຮົາກົດຖ່າຍພາບ ພື່ອຄວາມສະດວກໃນການບໍລິຫານການຕັ້ງຄ່າຕ່າງໆ ແມ່ນເພິ່ນຈະມີປຸ່ມຄວບຄຸມໄວ້ຮອບທິດທາງເນາະ ຢູ່ແຖວມືຂວານີ້ຈະຫຼາຍທີ່ສຸດ. ເຊິ່ງເນື້ອໃນລາຍລະອຽດຂອງປຸ່ມຄວບຄຸມ ໄປເບິ່ງຢູ່ໃນ PowerPoint ເລີຍເນາະ. ໂຄງປະກອບ ແລະ ປຸ່ມຄວບຄຸມນີ້ມີຫຍັງແດ່? ເຮົາມາເລີ່ມກັນທີ່ທາງດ້ານໜ້າ. ໃຫ້ເຮົາສັງເກດເບິ່ງ F1 ຢູ່ໃນຕຳແໜ່ງ F1 ແມ່ນປຸ່ມກົດເພື່ອຖ່າຍພາບ ຫຼື ເຂົາເອີ້ນວ່າປຸ່ມຊັດເຕີ. ຖ້າເຮົາກົດປຸ່ມໂຕນີ້ລົງເຄິ່ງໜຶ່ງ ມັນຈະເປັນການວັດແສງ, ແຕ່ຖ້າເຮົາກົດປຸ່ມໂຕນີ້ລົງໄປຈົນສຸດ ແມ່ນເປັນການຖ່າຍພາບ. ແລ້ວບາດນີ້ເຮົາມາເບິ່ງຕຳແໜ່ງ F2 ຈະເປັນຄື້ນໄຟ ເຮັດໜ້າທີ່ເປັນເຊັນເຊີເພື່ອປັບໂຟກັສ ຫຼືວ່າປັບລູກຕາແດງ ຫຼືວ່າປັບໂຕຕັ້ງເວລາ ຫຼືວ່າເປັນໂຕເຊື່ອມຕໍ່ກັບຣີໂມດຄອນໂທຣ. ຕຳແໜ່ງ F3 ຈະເປັນເມົາເລັນ ທຳໜ້າທີ່ເປັນຈຸດເຊື່ອມຕໍ່ລະຫວ່າງເລັນ ແລະ ກ້ອງ. ຈຸດນີ້ຈະເປັນຈຸດທີ່ຈະມີການເຊື່ອມຕໍ່ລະບົບໄຟຟ້າກັນ ເພື່ອໃຫ້ໄຟໂຕກ້ອງນີ້ເຂົ້າໄປລ້ຽງເລັນ ແລະ ກະທຳງານຮ່ວມກັນໄດ້. ຕຳແໜ່ງຕໍ່ໄປຄືຕຳແໜ່ງ F4 ຈະເປັນປຸ່ມລັອກເລັນ ທຳໜ້າທີ່ໃນການເອົາເລັນເຂົ້າເລັນອອກ. ຕຳແໜ່ງທີຫ້າ ແມ່ນໜ້າສຳຜັດເລັນ ເຮັດໜ້າທີ່ຄວບຄຸມຟັງຊັນເອເລັກໂຕນິກລະຫວ່າງກ້ອງເຊື່ອມຕໍ່ໄປຫາເລັນ. ຕຳແໜ່ງ F6 ນີ້ຈະເປັນຕຳແໜ່ງຂອງເຊັນເຊີ ເພິ່ນຈະວາງເຊັນເຊີໃນການຮັບພາບໄວ້ນີ້. ຕຳແໜ່ງ F7 ແມ່ນແຜ່ນປ້ອງກັນເຊັນເຊີ. ແລະ ໃນກ້ອງມິເລີເລດບາງໂຕ ເພິ່ນກໍບໍ່ໃຫ້ແຜ່ນປ້ອງກັນເລັນນີ້ມາ, ສະນັ້ນເວລາເຮົາຈະຖອດປ່ຽນເລັນ ເຮົາຕ້ອງໄດ້ລະວັງເປັນທີ່ສຸດເລີຍ. ແລະ ຕຳແໜ່ງ F8 ກໍຈະເປັນຕຳແໜ່ງຂອງໄຟແຟລດ ເຊິ່ງເຮົາເວົ້າກັນມາແລ້ວໃນເມື່ອກີ້. ບັດນີ້ເຮົາມາເບິ່ງໂຄງປະກອບທາງດ້ານຫຼັງວ່າມີຫຍັງແດ່. ຢູ່ດ້ານຫຼັງນີ້ຈະສັນຍະລັກເປັນ R. ຕຳແໜ່ງ R1 ຈະເປັນຕຳແໜ່ງຂອງຢາງຮອງຕາ. ຢູ່ຈຸດ Viewfinder ມັນຈະມີຢາງຮອງຕາຢູ່ເນາະ. ບັດນີ້ມາເບິ່ງຕຳແໜ່ງຂອງ R2 ເລັນໃກ້ຕາ. ຢູ່ໃນ Viewfinder ນີ້ ຈຸດທີ່ຕາເຮົາເບິ່ງເຂົ້າໄປນີ້ ກໍຈະມີເລັນອີກຊິ້ນໜຶ່ງເນາະ ເຊິ່ງເປັນເລັນໃກ້ຕາທີ່ເຂົາເອີ້ນ. ເຮົາມາເບິ່ງຕຳແໜ່ງຂອງ R3 ເຊັນເຊີຂອງ Viewfinder. ເນື່ອງຈາກວ່າພາບທີ່ນຳເອົາມາເປັນຕົວຢ່າງນີ້ ຈະບໍ່ແມ່ນພາບຂອງກ້ອງ DSLR ມັນຈະເປັນພາບຂອງກ້ອງ Mirrorless. ສະນັ້ນເພິ່ນໄດ້ຕັດ Prism ອອກໄປແລ້ວ ຈຶ່ງມີເຊັນເຊີຂອງ Viewfinder ເພີ່ມເຂົ້າມາອີກ. ເຮົາມາເບິ່ງ R4 ຈະເປັນຕຳແໜ່ງຂອງການປັບໂຟກັສ Viewfinder ກໍໝາຍຄວາມວ່າໂຕທີ່ປັບໂຟກັສຂອງເລັນໃກ້ຕານີ້ເນາະ ໃຫ້ມັນເຂົ້າກັບຕາເຮົາເວລາເບິ່ງເຫັນ. ເຮົາມາເບິ່ງຕຳແໜ່ງຂອງ R5 ຈະເປັນປຸ່ມລັອກ AE ຫຼື FE ຫຼືວ່າໃຊ້ໃນການຫຍໍ້ ແລະ ຂະຫຍາຍເບິ່ງພາບ. ຕຳແໜ່ງປຸ່ມ R6 ຈະເປັນປຸ່ມທີ່ໃຊ້ກົດລັອກຄ່າອອໂຕ້ໂຟກັສ. ຕຳແໜ່ງ R7 ຈະເປັນໄຟກະພິບເພື່ອສະແດງສະຖານະໃນເວລາເຮົາກຳລັງຖ່າຍພາບ ຫຼື ຖ່າຍວິດີໂອ ມັນຈະກະພິບເພື່ອເຕືອນວ່າມັນກຳລັງທຳງານໃນການຂຽນຂໍ້ມູນຢູ່. ຕຳແໜ່ງ R8 ຈະເປັນປຸ່ມ Info ກົດເຂົ້າໄປເພື່ອສະຫຼັບເຂົ້າໄປຫາໂໝດ Live View. ຕຳແໜ່ງ R9 ຈະເປັນປຸ່ມປັບສີ່ທິດທາງ, ແຕ່ຖ້າເຮົາກົດເຂົ້າໄປປຸ່ມນີ້ເລີຍ ມັນຈະເປັນປຸ່ມຫຼັກທີ່ເຂົ້າໄປຕັ້ງຄ່າ ໃຫ້ເຮົາເບິ່ງສັນຍະລັກທີ່ເພິ່ນຂຽນໄວ້ໃນປຸ່ມນີ້ ແລະ ປຸ່ມສີ່ທິດທາງນີ້ກໍຍັງໃຊ້ກັບການຕັ້ງຄ່າອື່ນ ເຊັ່ນວ່າການເລື່ອນຂຶ້ນເລື່ອນລົງ, ການສະຫຼັບຕ່າງໆ ແລະ ປຸ່ມກາງຈະເປັນປຸ່ມເຊັດ ຄ້າຍຄືກັບປຸ່ມໂອເຄນະ. ເຮົາມາເບິ່ງຕຳແໜ່ງ R10 ຈະເປັນປຸ່ມ Playback ໃຊ້ສຳລັບກົດເບິ່ງວິດີໂອທີ່ເຮົາເຄີຍຖ່າຍໄປ. ຕຳແໜ່ງ R11 ຈະເປັນປຸ່ມເມນູທີ່ກົດເຂົ້າໄປເພື່ອຕັ້ງຄ່າຕ່າງໆຂອງກ້ອງນີ້ເນາະ, ຈະເປັນປຸ່ມທີ່ສຳຄັນອີກປຸ່ມໜຶ່ງ. ຕຳແໜ່ງ R12 ຈະເປັນໜ້າຈໍສະແດງຜົນທີ່ເຮົາເຄີຍເວົ້າກັນຜ່ານມາ. ບັດນີ້ເຮົາມາເບິ່ງໂຄງປະກອບສ້າງທາງດ້ານເທິງວ່າມັນມີຫຍັງແດ່. ທາງດ້ານເທິງນີ້ສັນຍະລັກດ້ວຍ T. ເຮົາມາເບິ່ງຕຳແໜ່ງ T1 ຈະເປັນຮູໄມໂຄຣໂຟນ, ຕຳແໜ່ງ T2 ຈະເປັນຮູລຳໂພງ ແລ້ວມາເບິ່ງຕຳແໜ່ງ T3 ຈະເປັນຮູໃສ່ສາຍຄ້ອງຄໍ. ໃນຕຳແໜ່ງ T4 ຈະເປັນຊ່ອງສຽບ Multifunction ຫຼືວ່າ Hot Shoe. ຕຳແໜ່ງທີຫ້າກໍຄືວົງແຫວນປັບໂໝດຖ່າຍພາບ. ເຮົາສາມາດໝູນວົງແຫວນນີ້ເພື່ອເລືອກໂໝດວ່າເຮົາຊິຖ່າຍພາບດ້ວຍໂໝດໃດ ຫຼືວ່າຈະເລືອກໂໝດຖ່າຍວິດີໂອກໍໄດ້. ຕຳແໜ່ງທີຫົກເປັນຕຳແໜ່ງປິດເປີດກ້ອງ. ມັນຈະມີສະວິດປິດເປີດ. ຖ້າເຮົາຕ້ອງການໃຊ້ງານ ເຮົາກໍສະວິດໄປທາງດ້ານອອນ, ຖ້າເຮົາຕ້ອງການປິດ ເຮົາກໍສະວິດໄປທາງດ້ານອອຟ. ຕຳແໜ່ງທີເຈັດຈະເປັນຕຳແໜ່ງກົດຖ່າຍວິດີໂອ. ຖ້າເຮົາກົດປຸ່ມນີ້ແລ້ວ ວິດີໂອຂອງເຮົາກໍຈະເລີ່ມຕົ້ນເຣຄອດ. ຕຳແໜ່ງທີແປດຈະເປັນວົງແຫວນເລື່ອນການຕັ້ງຄ່າ. ເວລາເຮົາເຂົ້າເມນູການຕັ້ງຄ່າຕ່າງໆ, ຖ້າເຮົາຕ້ອງການເລື່ອນຕົວເລກຂຶ້ນ ຫຼື ລົງ ແມ່ນເຮົາກົດເລື່ອນວົງແຫວນໂຕນີ້. ຕຳແໜ່ງທີເກົ້າຈະເປັນປຸ່ມຫຼັກເພື່ອກົດເຂົ້າໄປຕັ້ງຄ່າ ISO. ຕຳແໜ່ງທີ 10 ຈະເປັນວົງແຫວນຊູມເຂົ້າຊູມອອກ. ໃນເລນຊູມມັນກະຈະສາມາດຊູມເຂົ້າຊູມອອກໄດ້, ແຕ່ຖ້າເປັນເລນຟິກຈະບໍ່ມີຕຳແໜ່ງນີ້ ເພາະວ່າມັນບໍ່ສາມາດຊູມເຂົ້າຊູມອອກໄດ້. ຕຳແໜ່ງທີ 11 ຈະເປັນວົງແຫວນປັບໂຟກັສ. ເວລາຖ່າຍພາບ ຖ້າໂຟກັສບໍ່ຖືກຈະເຮັດໃຫ້ພາບເບີ. ສະນັ້ນປຸ່ມນີ້ຈະເປັນປຸ່ມໝູນປັບໂຟກັສວ່າໄລຍະໂຟກັສມັນເທົ່າໃດ. ບັດນີ້ເຮົາມາເບິ່ງໂຄງປະກອບທາງດ້ານຂ້າງວ່າມັນມີຫຍັງແດ່. ທາງດ້ານຂ້າງນີ້ມັນຈະມີທັງຂ້າງຊ້າຍ ແລະ ທັງຂ້າງຂວາ. ຢູ່ໃນນີ້ສັນຍະລັກດ້ວຍ S. ເຮົາມາເບິ່ງ S1 ຮູສຽບລະບົບໄມ ເຊິ່ງຈະເປັນຢູ່ທາງດ້ານຊ້າຍ ເພາະວ່າທາງດ້ານຂວານີ້ເປັນແຮນເດິນທີ່ເຮົາຈັບ. ທາງດ້ານຊ້າຍນີ້ກໍຈະມີຮູສຽບຕ່າງໆ ເຊິ່ງຕຳແໜ່ງ S1 ນີ້ກໍຈະຕົງກັບຮູສຽບລະບົບໄມ ແລະ ຕຳແໜ່ງ S2 ນີ້ກໍຈະເປັນຮູສຽບເພື່ອຊາດໄຟເຂົ້າ ຫຼືວ່າເປັນການຖ່າຍໂອນຂໍ້ມູນ ແລະ ຕຳແໜ່ງ S3 ກໍຈະເປັນຮູສຽບ HDMI. ບັດນີ້ເຮົາມາເບິ່ງໂຄງປະກອບສ້າງທາງດ້ານລຸ່ມວ່າມັນມີຫຍັງແດ່. ທາງດ້ານລຸ່ມນີ້ສັນຍະລັກດ້ວຍ B. ເຮົາມາເບິ່ງຕຳແໜ່ງ B1 ແມ່ນຊ່ອງໃສ່ແບັດເຕີຣີ ແລະກະເມມໂມຣີ. ເວລາເຮົາໄຂອອກຈະເຫັນສອງຊ່ອງຢູ່ໃກ້ກັນ ຄືຊ່ອງທີໜຶ່ງກໍຈະເປັນຊ່ອງຂອງແບັດເຕີຣີ ແລະ ຊ່ອງທີ່ໃກ້ກັນຫັ້ນກໍຈະເປັນຊ່ອງຂອງສຳລັບໃສ່ເມມໂມຣີກາດ ແລະ ຕຳແໜ່ງ B2 ກໍຈະເປັນຮູກຽວ ເພື່ອຍຶດກ້ອງນີ້ເຂົ້າກັບຫົວຂອງຂາຕັ້ງກ້ອງ ຫຼື ຍຶດໃສ່ກັບຫົວຂອງກິມບອນ. ສະຫຼຸບສິ່ງທີ່ເຮົາໄດ້ຮຽນມາໃນມື້ນີ້ ກໍຄືສ່ວນປະກອບຕ່າງໆຂອງກ້ອງ DSLR ແລະ ກ້ອງ Mirrorless ວ່າຊິ້ນສ່ວນຕ່າງໆເຫຼົ່ານັ້ນເຮັດໜ້າທີ່ຫຍັງ. ນອກນັ້ນເຮົາຍັງໄດ້ຮຽນຮູ້ກ່ຽວກັບປຸ່ມຕ່າງໆໃນກ້ອງ Mirrorless ນີ້ວ່າເຮັດໜ້າທີ່ຫຍັງ, ໃຊ້ແນວໃດ. ສິ່ງສຳຄັນທີ່ສຸດແມ່ນໃນປັດຈຸບັນນີ້ກ້ອງຫຼາຍລຸ້ນຫຼາຍຍີ່ຫໍ້ ເຊິ່ງມີຟັງຊັນ ແລະ ປຸ່ມບາງອັນທີ່ແຕກຕ່າງກັນ. ສະນັ້ນເຮົາຄວນຈະສຶກສາຢ່າງລະອຽດກ່ຽວກັບເຄື່ອງມືທີ່ເຮົາໃຊ້ຢູ່, ໂດຍສະເພາະກໍຄືກ້ອງທີ່ເຮົາກຳລັງໃຊ້ ວ່າມີຟັງຊັນໃດແດ່, ມີປຸ່ມໃດແດ່, ໃຊ້ງານແນວໃດຢ່າງລະອຽດ ກ່ອນທີ່ເຮົາຈະນຳອອກໄປຖ່າຍພາບໃນສະຖານະການຈິງ ເພື່ອເຮັດໃຫ້ພາບທີ່ເຮົາໄດ້ຈາກການຖ່າຍນັ້ນມີຄຸນນະພາບດີນັ້ນເອງເນາະ. ສຳລັບມື້ນີ້ກໍຂໍຈົບການນຳສະເໜີພຽງເທົ່ານີ້. ພົບກັນໃໝ່ໃນພາກປະຕິບັດ.